ຶກຄັກຍິ່ງໃຫຍ່ ມະຫະກຳຫັດຖະກຳລາວ. ມະຫະກຳສີມືຫັດຖະກຳລາວ ຄັ້ງທີ 24 ປີ 2025 ໄດ້ເປີດຢ່າງເປັນທາງການໃນຕອນແລງວັນທີ 22 ຕຸລາ 2025 ທີ່ຕຳໜັກຜ້າໄໝລາວບູຮານ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ປານີ ຍາທໍ່ຕູ້ ຮອງປະທານປະເທດແຫ່ງ ສປປ ລາວ, ທ່ານປ້າ ນາລີ ສີສຸລິດ ພັນລະຍາພະນະທ່ານປະທານປະເທດ, ພ້ອມດ້ວຍບັນດາທ່ານລັດຖະມົນຕີ, ເຈົ້າຄອງ, ຮອງລັດຖະມົນຕີ, ສະພາການຄ້າ, ທ່ານຜູ້ນຳພັກລັດ, ຫົວໜ້າກົມ, ຮອງກົມ, ບັນດາທ່ານທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ. ພາຍໃນງານມີຫຼາກຫຼາຍຜະລິດຕະພັນວາງສະແດງ ແລະ ຈຳໜ່າຍທີ່ມາຈາກທົ່ວປະເທດ ເຊັ່ນ ພາກສ່ວນແຜ່ນແພ, ຜ້າໄໝ, ຜ້າຝ້າຍ, ພາກສ່ວນເຄື່ອງປະດັບ, ເງິນ, ຄຳ, ແກ້ວປະເສີດ, ພາກສ່ວນເຄື່ອງຈັກສານ, ຫວາຍ, ໄມ້ປ່ອງ, ພາກສ່ວນຜະລິດຕະພັນວັດທະນະທຳ, ໄມ້ແກະສະຫຼັກ, ຮູບແຕ້ມ, ພາກສ່ວນອາຫານພື້ນເມືອງ, ຜັກ, ໝາກໄມ້ປອດສານພິດ, ເຄື່ອງດື່ມສະໝຸນໄພ ແລະ ອື່ນໆ, ມີທັງໝົດ 130 ກວ່າຮ້ານ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ກ່າວວ່າ, ງານມະຫະກຳສີມືຫັດຖະກຳລາວ ຄັ້ງທີ 24 ຈັດຂຶ້ນພາຍໃຕ້ຄຳຂວັນ ສີໄມ້ລາຍມືຄືອຸທິຍານແຫ່ງການທ່ອງທ່ຽວ, ພາຍໃຕ້ຫົວຂໍ້ ຕ່ຳຫູກຜູກຮັກ, ອະນຸລັກປະເພນີການແຕ່ງດອງ. ຈຸດປະສົງຫຼັກເພື່ອສະເຫຼີມສະຫຼອງວັນຫັດຖະກຳແຫ່ງຊາດ ວັນທີ 1 ພະຈິກ, ປະກອບສ່ວນສ້າງຂະບວນການຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ເພື່ອເປັນເວທີວາງສະແດງ ແລະ ຂາຍຜະລິດຕະພັນຫັດຖະກຳ, ເປັນເວທີເຕົ້າໂຮມບັນດາຊາວຊ່າງຫັດຖະກຳ ແລະ ຜູ້ປະກອບການດ້ານຫັດຖະກຳ ໄດ້ມີໂອກາດແລກປ່ຽນບົດຮຽນປະສົບການ ກ່ຽວກັບເຕັກນິກການຜະລິດ, ການອອກແບບ, ຄຸນນະພາບ, ການເຂົ້າເຖິງແຫຼ່ງທຶນ, ການເຂົ້າເຖິງຕະຫຼາດ ແລະ ອື່ນໆ ທີ່ພົວພັນກັບການອະນຸລັກ ແລະ ສົ່ງເສີມວຽກງານຫັດຖະກຳ. ງານມະຫະກຳສີມືຫັດຖະກຳລາວຄັ້ງນີ້ ຈະໄດ້ຈັດຂຶ້ນເປັນເວລາ 5 ວັນ, ວັນທີ 22 ຫາ 26 ຕຸລາ 2025. ພາຍໃນງານຈະມີຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນແມ່ນ ວາງສະແດງ ແລະ ຂາຍສິນຄ້າຫັດຖະກຳແບບບູຮານ ແລະ ແບບສະໄໝໃໝ່, ສາທິດຂັ້ນຕອນການຜະລິດຈາກຊາວຊ່າງຕ່າງແຂວງ, ໄດ້ຈັດວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ເດີນແບບຊຸດແຕ່ງດອງຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້, ປະກວດຟ້ອນລຳວົງລາວ, ປະກວດຜ້າຂວັນລາວ ແລະ ອື່ນໆ. ມວນຊົນທີ່ເຂົ້າມາຮ່ວມງານ ນອກຈາກຈະໄດ້ທ່ຽວຊົມກິດຈະກຳ, ການວາງສະແດງ ແລະ ຂາຍສິນຄ້າຢູ່ເດີ່ນຂ້າງຂອງອາຄານແລ້ວ, ຍັງຈະໄດ້ຮັບໂອກາດອັນດີ ເພື່ອເຂົ້າທ່ຽວຊົມບັນດາຜະລິດຕະພັນຫັດຖະກຳຂອງຕຳໜັກຜ້າໄໝລາວບູຮານ ທີ່ວາງສະແດງຢູ່ດ້ານໃນຂອງອາຄານ, ເຊິ່ງຈະມີແຜ່ນແພບູຮານ, ສິ້ນ, ເສື້ອ, ຜ້າບ່ຽງ ແລະ ອື່ນໆ ທີ່ໜ້າສົນໃຈ ແລະ ມີອາຍຸຍືນຍາວ ບໍ່ຕ່ຳກວ່າ 70 ປີ, ບາງຜືນມີອາຍຸ 100 ຫາ 300 ປີ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ, ຫັດຖະກຳແມ່ນວັດທະນະທຳທີ່ເປັນມູນເຊື້ອທີ່ມີຄ່າ ແລະ ເປັນສ່ວນໜຶ່ງຂອງວັດທະນະທຳຂອງຊາດລາວ. ມັນບໍ່ພຽງແຕ່ບົ່ງບອກເຖິງລັກສະນະເຊື້ອຊາດ, ຮີດຄອງປະເພນີການນຸ່ງຖືອັນດີງາມ, ຍັງເປັນອາຊີບທຳມາຫາກິນຂອງປະຊາຊົນ, ແຕ່ຍັງເປັນສື່ທີ່ສະທ້ອນເຖິງພູມປັນຍາປະດິດສ້າງ ແລະ ຈິດວິນຍານຂອງມູນເຊື້ອລາວບັນດາເຜົ່າ. ການຮັກສາ ແລະ ສືບຕໍ່ຫັດຖະກຳ ຈຶ່ງເປັນໜ້າທີ່ຂອງພວກເຮົາທຸກຄົນ ເພື່ອໃຫ້ຍັງຄົງຢູ່ ແລະ ພັດທະນາໃຫ້ທັນສະໄໝ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.